ກັນຊິຫາກເສຍໜ້ອຍໜຶ່ງເດີ ຍາຍເດີ ຈະເລີກໍ ໄລ່ຕ່າງກັບເຮົາຊິເລີເຫັນກວ່າ. ອອກເດີນທາງແຕ່ເຊົ້າເນາະ ອອກຈາກບ້ານເກີດ ມາຫາໂຕແຂວງເງອານເນາະ. ດຽວນີ້ກະຖືວ່າມາຮອດແຂວງເງອານແລ້ວ. ຫຼັງຈາກມາຮອດແຂວງແລ້ວກະຊິເຂົ້າໄປພັກຢູ່ຄອນໂດຂອງນ້ອງສາວເນາະ. ລູກຂອງນ້າສາວ ມັນຈະເປັນແພດສັນຍະກຳ ມັນຈະມາເຮັດວຽກ ມາຢູ່ຄອນໂດ ເຈີກາງເມືອງຂອງແຂວງເງອານນີ້ແຫຼະ ໂຕບິງນີ້ແຫຼະ. ເອົາເຄື່ອງເອົາຂອງຂຶ້ນມ້ຽນ ຂຶ້ນພັກຜ່ອນກິນເຂົ້າເລົ້າງ່າຍເສຍແລ້ວ ກະຊິອອກໄປເລາະໄປອີນຕາມບ່ອນອີນບ່ອນທ່ຽວຂອງບິງ ວ່ານີ້ນະ. ນີ້ໆ ຕຶກໂຕນີ້ນີ້ ຕຶກສູງໆ ນີ້ໆ ນ້ອງສາວມາຊື້ຢູ່ຫັ້ນນະເນາະ. ມັນມີຢູ່ 20 ປາຍຊັ້ນເນາະ ແຕ່ມັນຢູ່ຊັ້ນທີ 11. ອ້າວ ວັນນີ້ຫອບຖົງຫອບໄຕຂຶ້ນໄປກ່ອນ ໜ້ອຍໜຶ່ງຈັ່ງລົງມາທ່ຽວມາອີນ. ຕາມທາງຈາກວິກຊີມາຮອດເບື້ອງທາງຕຶກຂອງອັນນ້ອງສາວ ຄອນໂດຂອງນ້ອງສາວຢູ່ແຫຼະເນາະ. ນີ້ວິກຊີແມ່ນຢູ່ທາງນັ້ນເນາະ. ໂຕແຂວງ ເຈີແຂວງຂອງເງອານ ແຕ່ວ່າເງອານນີ້ມັນເຍີກວ່ານະຄອນຫຼວງວຽງຈັນເຮົາອີກເນາະ. ເຍີແທ້ເຍີຫວາເລີຍ ແລ້ວກໍມີຕຶກ ມີຕຶກຫຼາຍຫຼາຍຕຶກທີ່ເຍີທີ່ສູງຫັ້ນນະພີ່ນ້ອງເອີຍ. ແຂວງເງອານ ງາມຫຼາຍ. ງາມຫຼາຍ. ໂຕນີ້ແມ່ນບິກຊີ ທີ່ວ່າບິກຊີເຍີໆ ຂອງອັນແຂວງອັນເງອານເນາະ. ມັນຈະມີຢູ່ສີ່ຕຶກ ມີຢູ່ສີ່ຊັ້ນເນາະ ເປັນບິກຊີໝົດ. ແລ້ວນ້ອງສາວລາວມາຊື້ຄອນໂດຢູ່ຕຶກໂຕນີ້ແຫຼະ. ມັນຢູ່ມີ 22 ຊັ້ນເນາະ ມັນຈະຢູ່ຊັ້ນທີ 11 ຢູ່ຊັ້ນກາງເຄິ່ງດິນເລີຍນີ້. ຈະມາຊື້ອັນຕຶກຢູ່ໂຕນີ້ ແລ້ວກໍເລີຍມາເຄີກັບບິກຊີ ແລ້ວກໍມາທ່ຽວບິກຊີ ມາອີນບິກຊີນີ້ນີ້. ບິກຊີທີ່ເຍີທີ່ສຸດຂອງອັນ ຂອງແຂວງເງອານ ຂອງຕິ່ງເງອານ ຂອງແຂວງເງອານເນາະ. ຕຶກໂຕນີ້ມັນຈະມີຢູ່ສີ່ຊັ້ນ ຈະເປັນບິກຊີໝົດແຕ່ລະຊັ້ນ. ແລ້ວນີ້ຄົງຈະຢູ່ຊັ້ນທີສີ່ເນາະ ຢູ່ຊັ້ນທີສາມ ຈະຂຶ້ນຊັ້ນທີສີ່. ນີ້ ຈະຂຶ້ນຊັ້ນທີສີ່. ຕຶກໆ ເຍີໆ. ກິນເບຍໝົດຕອນເຊົ້າມື້ນີ້ແລ້ວ ຈະໄດ້ຂຶ້ນຊັ້ນທີສີ່ ຈະແມ່ນຂຶ້ນເດ້ເລີ ຂຶ້ນຊອກບ່ອນຫ້ອງນ້ຳເຈັບຢູ່ ບ່ອນຫ້ອງນ້ຳນີ້ ບ່ອນກິນຢູ່ຊັ້ນສີ່ ບ່ອນກິນຊັ້ນສີ່ນີ້. ເອົາ ອີນີ້ກໍຟ້າວມາກ່ອນ ຕູ້ມັນເຈັບດຽວຫຼໍ. ທ່ານຊີຊີນີ້ຈະເປັນຮ້ານອາຫານ ກິນເບຍຈະເປັນແລ້ວໄອ້ຫົງເອີຍ. ຈະເປັນຮ້ານອາຫານ ຊັ້ນທີສີ່. ໂອ້ຍ ລູກເຂົ້າມາຫຼິ້ນເກມຢູ່ນີ້ເນາະ. ບາດນີ້ລະເລາະເມື່ອຍແລ້ວເນາະ ເລີ່ມຕົ້ນແຕ່ຊັ້ນທີໜຶ່ງ ຈົນຂຶ້ນຮອດຊັ້ນທີສີ່ ເລາະໄປເລາະມາ ຫົງຈະໄລ່ເສື້ອຊຸດໜຶ່ງເນາະ ເຄື່ອງຊຸດໜຶ່ງ ແລ້ວກະເຄື່ອງເຊີຂອງສອຍແບບທີ່ຈຳເປັນຫັ້ນ ທີ່ຢາກໄລ່ຫັ້ນວ່າຊັ້ນຊະ ເພາະວ່າມັນກະມີຫຼາຍອັນຫຼາຍແນວເນາະ ແຕ່ວ່າກະຄືວ່າຫັ້ນແຫຼະ ຄັນເຮົາບໍ່ມັກອັນໃດເຮົາກໍບໍ່ເອົາ ເຮົາບໍ່ມັກອັນໃດເຮົາກໍບໍ່ຊື້ວ່າຊັ້ນຊະ. ບາດນີ້ສະກຽມໄປອິນຕໍ່ກັນເລີຍແຫຼະ ຈູນ້ອງສາວເຂົາວ່າ ຊິພາໄປອິນເກືອລໍເກືອໂຫ້ຍວ່າຊັ້ນເດ. ດຽວນີ້ກໍຂ້າມໄປປະມານ 4 ໂມງແລ້ວ ອອກຈາກບິກຊີນີ້ກໍຊິໄດ້ໄປເກືອລໍເກືອໂຫ້ຍພຸ້ນແຫຼະ. ເອົາ ຕິດຕາມຄລິບຕໍ່ໄປ ຈາກຫົງຄຳເດີ ທ່ອງທ່ຽວຫວຽດນາມ ນ້ອງເອີຍ 10 ປີຈັ່ງໄດ້ມີເມືອ 10 ເທື່ອຈັ່ງໄດ້ມີຍາມ ເຫິງໆຈັ່ງໄດ້ໄປເທື່ອໜຶ່ງ ຊົ່ວຊິໄດ້ໄປກໍໄດ້ສະຫຼະເວລາໄປ ຫຼາຍອັນຫຼາຍແນວ ຈັ່ງໄດ້ໄປ ຍິນໄປທ່ຽວ. ເອົາ ວັນນີ້ໄປ ໄປນຳຫົງເດີ ໄປນຳຫົງວ່າຊັ້ນເດເນາະ. ຫົງກໍບໍ່ຮູ້ບ່ອນໄປ ລອງມີແຕ່ນ້ອງແຕ່ໜຸງເຂົາພາຫຼິ້ນພາໄປຫັ້ນແຫຼະ ເຂົາພາໄປແຈເລີກໍໄດ້ໄປ. ອັນນີ້ກໍປານກວາງຕົກດິນລົງແຫຼະ ວ່າອັນ ໄປບ່ອນເຍີເປັນແບບນີ້ ຄວາມກໍບໍ່ຮູ້ຄວາມເຂົາອີກເລີຍ ປານກຳເກືອເຫີລົມອີກ. ຄັນໂຕນະຄອນໂຕແຂວງເຂົານີ້ມັນມີແຕ່ຜູ້ຫວຽດແທ້ໆນີ້ແຫຼະ ບໍ່ແມ່ນຜູ້ຫວຽດໃຕ້ເລີຍ ຫວຽດແທ້.